ກັບມາຮຽນຮູ້ກ່ຽວກັບການຕັ້ງຄ່າ PayPal ໂອ້ຍ ຂໍໂທດ ຕັ້ງຄ່າເດບິດຄາດໄວ້ໃຫ້ລູກຄ້າຊຳລະເງິນເຮົາເນາະ. ເຮົາລູກຄ້າສາມາດຊຳລະຈ່າຍຜ່ານ Visa Card, Mastercard ຫຼືແມ້ກະທັ່ງ WeChat ໄດ້ເນາະ. ວິທີການເຮັດຄືແນວໃດ? ໃຫ້ທຸກຄົນເຂົ້າມານີ້ ເຂົ້າມາ WooCommerce Setting ແລ້ວກະ Payment ລາວຈະມາເຫັນນີ້ ລິດລາຍການໃຫ້ເຮົາຂຶ້ນມາ. ຫຼັງຈາກທີ່ເຮົາແອັດປລັກອິນເຂົ້າມາເນາະ ຫຼາຍອັນ ປົກກະຕິແລ້ວເຮົາກໍຈະມີຕົວນີ້ເນາະ ຕົວນີ້ທີ່ເຮົາຕິດຕັ້ງປລັກອິນ ແລ້ວມັນກໍຈະເພີ່ມຂຶ້ນມາເນາະ. ໃນການຕິດຕັ້ງປລັກອິນນີ້ແມ່ນທຸກຄົນເຂົ້າມານີ້ເນາະ ປລັກອິນ ແລ້ວພິມຄຳວ່າ Stripe ເນາະ Stripe WooCommerce Stripe ຊຶ່ງມີຄົນໃຊ້ຢູ່ປະມານ 700,000 ກວ່າປລັກອິນເນາະ ທີ່ຈະເປັນປະໂຫຍດໃຫ້ທຸກຄົນໄວ້ຊຳລະ ຮັບຊຳລະເງິນຜ່ານທາງບັດ Visa, Google Pay, Apple Pay ຫຼື Alipay ເນາະ. ຫຼັງຈາກທີ່ເຮົາຕິດຕັ້ງແລ້ວ ເຮົາກໍ activate ມັນ activate ມັນແລ້ວເຮົາກໍເຂົ້າມາ ມັນຈະມີການຕັ້ງຄ່າໃນນີ້ manage ລໍຖ້າ. ໃນການຕັ້ງຄ່ານີ້ ເຮົາຈະເຂົ້າມາເຫັນນີ້ ມັນຈະມີ payment method ແລະກະ setting. Payment method ໝາຍຄວາມວ່າເຮົາລະເລືອກໄດ້ເນາະ ເຮົາຈະປັດ Visa, Mastercard, American ຕົວນີ້ໄດ້ໝົດເນາະ ACH Direct Card ເນາະ Alipay ແລ້ວກໍທະນາຄານອື່ນໆ ອີກຫຼາຍທະນາຄານເນາະ ເຮົາສາມາດຕັ້ງຄ່າຢູ່ໃນນີ້ໄດ້ໝົດເລີຍ. ເຮົາເພີ່ມບັດເຂົ້າໄປແລ້ວ ເຮົາຕັ້ງຄ່າ Stripe ນີ້ເນາະ ໃນ Stripe ຈະມີ setting ຢ່າງເຊັ່ນວ່າ enable whenever ທີ່ວ່າລູກຄ້າເຮົາສາມາດ ເວລາລູກຄ້າຈ່າຍແລ້ວ ເຮົາສາມາດ payout enable webhook ນີ້ເອົາໄວ້ນຳຫຼັງເນາະ test mode ເຮົາສາມາດທົດລອງໄດ້ເນາະ ວ່າເຂົ້າບໍ່ ເກັບຂໍ້ມູນບັດລູກຄ້າ ເກັບປະຫວັດລູກຄ້າ ຫຼືບໍ່ເກັບ ເຮົາສາມາດເລືອກໄດ້ເນາະ. ຫຼັງຈາກລູກຄ້າຈ່າຍແລ້ວ ເຮົາສາມາດກຳນົດວ່າຈະຂຽນຂໍ້ຄວາມແນວໃດ ອັນ total amount ບໍ ເຮົາຈະຂຽນວ່າແນວໃດ login debug accordance ໝາຍຄວາມວ່າເຮັດໃຫ້ເອກະສານພວກນີ້ເປັນແນວຕັ້ງ ຫຼືແນວນອນ. ເຮົາເຂົ້າມາເບິ່ງເວັບໄຊຂອງ WooCommerce ເນາະ ໃນ WooCommerce ນີ້ເນາະ ເຮົາ Stripe ບໍ່ແມ່ນ ເວົ້າ ຂໍໂທດເນາະ Stripe Commerce ເນາະ ເຮົາຈະຕ້ອງເຂົ້າມາເວັບໄຊນີ້ ເປັນຫຍັງຈຶ່ງໃຊ້ນີ້ເນາະ ເວັບໄຊນີ້ຈະເປັນຕົວຊ່ວຍ ຕົວເຊື່ອມຕໍ່ integration ໃນການເຊື່ອມຂໍ້ມູນເນາະ ຢ່າງເຊັ່ນວ່າເງິນເຮົາເຂົ້າເທົ່າໃດ ມີບາລານເທົ່າໃດເນາະ ເຮົາບໍ່ສາມາດເອົາບັດວີຊາຂອງເຮົາໄປຜູກຕິດນຳເວັບໄຊໄດ້ໂດຍກົງເນາະ. ຕົວນີ້ຈະສາມາດ set up ໃຫ້ເຮົາ invoice ໃຫ້ເຮົາໄດ້ ແລ້ວກໍວ່າ transaction ມັນເກີດຂຶ້ນມາມື້ນີ້ມີຫຼາຍປານໃດ ເຮົາສາມາດມາກວດເບິ່ງ pay in pay out loan ເນາະ ເຮົາສາມາດມາເບິ່ງໄດ້ເລີຍເນາະ. ຢ່າງເຊັ່ນວ່າອອກມາແລ້ວ ເຮົາກໍສາມາດເປັນໄຟລ໌ PDF ເປັນ invoice ສົ່ງ ສາມາດສົ່ງໃຫ້ລູກຄ້າໄດ້ເລີຍເນາະ. ນີ້ເນາະ ມັນຈະເປັນລາຄາລາຍການຂຶ້ນມາ ເຮົາກໍຂຶ້ນມາ host page ນີ້ ລູກຄ້າກໍສາມາດພິມເລກບັດເພິ່ນໃສ່ ແລ້ວເພິ່ນກໍສາມາດຊຳລະນີ້ໄດ້ເລີຍ. ມັນຈະເປັນຄວາມສະດວກສະບາຍໃຫ້ເຮົາ ເຮົາສາມາດກຳນົດ add tax ຫຼືບໍ່ add tax ໃສ່ໄດ້ໝົດເນາະ. ແຕ່ກໍໜ້າເປັນຫ່ວງຄືກັນເນາະ ຢູ່ຮົງກາລີນີ້ tax ບໍ່ທຳມະດາ 27% ເຮົາກໍຍັງບໍ່ຮູ້ຄືກັນວ່າຊິເຂົ້າໃຈລະບຽບຫຼັກການໃນການເສຍພາສີຂອງເພິ່ນແນວໃດເນາະ ແລ້ວຄ່ອຍມາລຸ້ນນຳກັນວ່າເຮົາຈະເຮັດແນວໃດເນາະ ກ່ຽວກັບການນຳໃຊ້. ນີ້ກໍແມ່ນການຕັ້ງຄ່າແບບເຮົາໃຊ້ຜ່ານ Stripe ນີ້ ເພື່ອວ່າໃຫ້ເຮົາ payment ແນະນຳວ່າໃຫ້ໃຊ້ໂປຣແກຣມຕົວທີ່ເຊື່ອມຕໍ່ນີ້ ປລັກອິນ ຂໍໂທດ ປລັກອິນທີ່ເຮົາໃຊ້ເຊື່ອມຕໍ່ນີ້ຈະດີກວ່າ ເພາະວ່າມີຄົນໃຊ້ຫຼາຍ ແລ້ວເພິ່ນກໍອອກແບບມາໃຫ້ເຮົາງ່າຍ ພຽງແຕ່ພິມເລກລະຫັດບັດໃສ່ ການຕິດຕັ້ງກໍງ່າຍຫຼາຍເນາະ. ນີ້ເຮົາກໍມີຂໍ້ມູນຂອງເຮົາ ຫຼັງຈາກເຮົາມີແລ້ວເນາະ ເຮົາກໍເອົາ ມີແຕ່ເອົາ API ຕົວນີ້ໄປເຊື່ອມຕໍ່ໃສ່ ເຮົາກໍສາມາດເບິ່ງຣີພອດເຮົາໄດ້ ຂາຍໄດ້ເທົ່າໃດ customer metric ມັນເຮັດໃຫ້ເຮົາ ຊີວິດພວກເຮົາງ່າຍຂຶ້ນ ຂາຍໄດ້ເທົ່າໃດ ລູກຄ້າໃໝ່ມາບໍ່ ລູກຄ້າເກົ່າ ຢາກໄດ້ຣີພອດຫຍັງ ມັນມາເລີຍ. ແຕ່ກໍແນ່ນອນແຫຼະ ການທີ່ເຮົາໃຊ້ນີ້ບໍ່ແມ່ນໃຊ້ຟຣີເນາະ ເຮົາຈະມີເສຍຄ່າທຳນຽມ subscription ເນາະ ເພາະວ່າເຮົາຈະໄລ່ຕາມເງິນທີ່ວ່າ ອາດຈະເປັນ 1% 2% ຂຶ້ນກັບປະເພດທີ່ເຮົາຕົກລົງ ແລ້ວກໍເຮົາໄປອ່ານເບິ່ງຢູ່ໃນ document ຂອງບໍລິສັດເນາະ ເພິ່ນຈະມີລາຍການຂຽນໃຫ້ລະອຽດເນາະ. Workflow ເພື່ອທີ່ຈະຊ່ວຍເຮົາເຂົ້າໃຈບັນຫາ To Do List ເນາະ. ນີ້ກໍແມ່ນເຄື່ອງມືໃນການນຳໃຊ້ຕໍ່ໄປ ທີ່ວ່າເຮົາຈະຈ່າຍຜ່ານບັດວີຊາ ຈ່າຍຜ່ານ Alipay ຫຼືອີ່ຫຍັງກໍຕາມແຕ່ Bank Contacts ນີ້ເຫັນບໍ່ ເຮົາສາມາດໃຫ້ລູກຄ້າຈ່າຍຜ່ານ Alipay ໄດ້ Visa PayPal Stripe ນີ້ເຮົາ Connect ຕົວນີ້ໄວ້. ຄັນເຮົາໃຊ້ ເຮົາກໍ Enable ມັນກໍເປີດຂຶ້ນໂລດແລ້ວເນາະ ຢ່າງເຊັ່ນເຂົ້າມາ Alipay ນີ້ເນາະ ຄົນຈີນມັກໃຊ້. ຖ້າເຮົາຈະໃຊ້ ເຮົາກໍກົດ Enable ໃສ່ເນາະ ແລ້ວເພື່ອໃຫ້ເຮົາສາມາດຕິດຕັ້ງໃຫ້ Activate ໃຫ້ລະບົບມັນ Activate ຂຶ້ນມາ. ແຕ່ຄິດວ່າເຮົາຄືຈະບໍ່ໃຊ້ດອກ ເພາະວ່າ PayPal ມັນຊິສັບສົນເນາະ ລູກຄ້າເຮົາບໍ່ແມ່ນລູກຄ້າຄົນຈີນ ລູກຄ້າຄົນເອເຊຍ ເຂົາເຈົ້າສ່ວນໃຫຍ່ເຂົາເຈົ້າຈະໃຊ້ບັດ Visa Mastercard ຫຼື Revolut ຕ່າງໆ ເພື່ອຈ່າຍໃນການຊຳລະເນາະ. ເຮົາກໍຈົບໄປແລ້ວເນາະ ກ່ຽວກັບການຕັ້ງຄ່າການຈ່າຍ Payment ເຮົາຈະໃຊ້ໃນສິ່ງທີ່ຄົນໃຊ້ຫຼາຍ ແລະກໍງ່າຍໃຫ້ເຮົາ ແລ້ວໃຫ້ເຮົາສະດວກເຮົາ. ລາກ່ອນ ແລ້ວພົບກັນໃໝ່ອີກເທື່ອໜຶ່ງໃນການຕັ້ງຄ່າຕ່າງໆ.